ເຮົາມັກຟັງແຕ່ເລື່ອງລາວຂອງຜູ້ຊະນະ, ວິທີການລວຍທາງລັດ ຫຼື ຄວາມສຳເລັດທີ່ຫ້ອມວ່າງ. ແຕ່ເຈົ້າຮູ້ບໍ່ວ່າ ບົດຮຽນທີ່ມີຄ່າທີ່ສຸດ ອາດຈະເຊື່ອງຊ້ອນຢູ່ໃນຮອຍນ້ຳຕາຂອງຄົນທີ່ລົ້ມເຫຼວ. ມື້ນີ້ຂ້ອຍບໍ່ໄດ້ມາສອນວິທີຊະນະ, ແຕ່ຈະມາບອກວ່າເຮັດແນວໃດ ເພື່ອບໍ່ໃຫ້ເຈົ້າແພ້ຊ້ຳຮອຍເດີມ. ບົດຮຽນທີໜຶ່ງຄື ກັບດັກຂອງການລໍໃຫ້ພ້ອມແລ້ວຄ່ອຍລົງມືເຮັດ. ຄວາມລົ້ມເຫຼວຢ່າງແລກທີ່ໜ້າເຈັບປວດໃຈທີ່ສຸດຄື ຄວາມລົ້ມເຫຼວຕັ້ງແຕ່ຢູ່ໃນຄວາມຄິດຂອງເຮົາ. ຫຼາຍຄົນເສຍດາຍເວລາ 5 ປີ 10 ປີ ພຽງເພາະຖ້າຄຳວ່າ ລໍຖ້າໃຫ້ພ້ອມກ່ອນແລ້ວຄ່ອຍເຮັດ. ບົດຮຽນຈາກຄົນທີ່ລົ້ມເຫຼວສອນເຮົາວ່າ ຄວາມພ້ອມມັນບໍ່ເຄີຍມີຢູ່ຈິງ. ມີແຕ່ຄວາມກ້າທີ່ພ້ອມຈະເລີ່ມ ທັງທີ່ເຮົາຍັງບໍ່ທັນມີຫຍັງພ້ອມເລີຍ. ເພາະໃນຂະນະທີ່ເຈົ້າກຳລັງກຽມຕົວລໍຄວາມພ້ອມຢູ່, ຄົນອື່ນເຂົາເຮັດທັນທີ, ເຂົາຜິດພາດ, ເຂົາຮຽນຮູ້ຈາກຄວາມຜິດພາດນັ້ນ ແລ້ວແຊງໜ້າເຈົ້າໄປໄກແລ້ວ. ບົດຮຽນທີສອງ ການຝືນໃນສິ່ງທີ່ເຮົາບໍ່ມັກ. ການອົດທົນມັນເປັນເລື່ອງທີ່ດີນະ, ແຕ່ການຝືນທຳມະຊາດຕົວເອງ ຫຼື ການຝືນໄປເຮັດໃນສິ່ງທີ່ຕະຫຼາດບໍ່ໄດ້ຕ້ອງການເລີຍ, ມັນເທົ່າກັບການເຜົາເວລາຖິ້ມໄປແບບຟຣີໆ. ຄົນລົ້ມເຫຼວສ່ວນໃຫຍ່ມັກຈະຍຶດຕິດອີໂກ້ຕົວເອງ ແລະ ບໍ່ຍອມຮັບຄວາມຈິງວ່າສິ່ງທີ່ຕົນເອງກຳລັງເຮັດຢູ່ ມັນບໍ່ໄດ້ເກີດຜົນ ຫຼື ບໍ່ອາດຈະນຳໄປສູ່ຄວາມສຳເລັດທີ່ຕ້ອງການໄດ້. ບົດຮຽນຄື ຍອມຮັບຄວາມຈິງໃຫ້ໄວ, ຕັດໄຟຕັ້ງແຕ່ຕົ້ນລົມ ແລ້ວຖອຍອອກມາໜຶ່ງກ້າວ ເພື່ອທີ່ຈະຫາເສັ້ນທາງໃໝ່. ມັນບໍ່ໄດ້ໝາຍຄວາມວ່າເຈົ້າແພ້, ພຽງແຕ່ເຈົ້າດຶງຕົວເອງກັບມາ ເກັບແຮງ, ເກັບເວລາໄວ້ ເພື່ອເລີ່ມເກມໃໝ່ທີ່ມັນຖືກຕ້ອງກວ່າ ທີ່ຈະມີໂອກາດສຳເລັດໃນຊີວິດ. ບົດຮຽນທີສາມຄື ການລະເລີຍຄວາມສຳພັນ ແລະ ສຸຂະພາບ. ແລະ ນີ້ຄືສິ່ງສຸດທ້າຍທີ່ເງິນບໍ່ສາມາດທີ່ຈະຊື້ໄດ້. ຄົນລົ້ມເຫຼວຫຼາຍໆຄົນບໍ່ໄດ້ລົ້ມລະລາຍເລື່ອງການເງິນເທົ່ານັ້ນ, ແຕ່ເຂົາລົ້ມລະລາຍທັງຊີວິດ, ບໍ່ວ່າຈະເປັນຄວາມສຳພັນ, ສຸຂະພາບຂອງເຂົາເອງ. ມັນອາດຈະມີຊ່ວງທີ່ພວກເຂົາຫາເງິນໄດ້ຫຼາຍໆ, ແຕ່ຫັນກັບມາບໍ່ມີໃຜຄຽງຂ້າງກາຍເລີຍ, ຫຼື ຫາເງິນໄດ້ຫຼາຍໆ, ແຕ່ກັບມາອີກທີໜຶ່ງ ສຸຂະພາບຊຸດໂຊມ, ບັນຫາໂລກໄພໄຂ້ເຈັບລຸມເລົ້າ ແລະ ໃຊ້ເງິນເຫຼົ່ານັ້ນໄປກັບການປິ່ນປົວຮັກສາສຸຂະພາບຂອງຕົນເອງ. ແລະ ບົດຮຽນທີ່ລາຄາແພງທີ່ສຸດຄື ຄວາມສຳເລັດທີ່ແລກມາດ້ວຍທຸກສິ່ງທຸກຢ່າງໃນຊີວິດ. ມັນບໍ່ໄດ້ເອີ້ນວ່າຄວາມສຳເລັດ, ແຕ່ເອີ້ນວ່າເປັນການແລກປ່ຽນທີ່ຂາດທຶນຍ່ອຍຍັບທີ່ສຸດໃນຊີວິດ.